ນ້ອງຄັບ ສຸກສະບາຍດີ ຕື່ນເຊົ້າມາສາວພອນກະຊິຂຸດຮູ. ຫຶ? ຊິອອກໄປຂຸດຈະລໍ ໄປໂລດແຫຼະ ນີ້ແນ່ນະ ເອົາ ໄປໂລດ ໃຫ້ຕົວທີສອງ. ເພິ່ນໄປນຳບໍ່? ເພິ່ນບໍ່ຂຸດບໍ່ນີ້? ແຂງກໍໄປນຳບໍ່? ບໍ່ໄດ້ກວດກິນ. ໄປ ລູກເດ້ຫະ? ລູກກໍໃຫ້ມັນນອນຢູ່ໃນນັ້ນ. ຕາເວັນກຳລັງຂຶ້ນ. ນີ້ມັນກໍຕື່ນແຫຼະ. ຕື່ນມັນກໍຍ່າງອອກມາແລ້ວບໍ່? ນີ້ ໜໍ່ນີ້ ນີ້. ໜໍ່ຫຍັງ? ສະບາຍຮະ ນີ້ໜໍ່ນີ້ ນີ້ຍາວ. ມັນກຳລັງເກີດເນາະພີ່ນ້ອງ ໜໍ່ໄມ້ບ່າວແມັກ. ລານີ້ຫັ້ນແຫຼະ. ໜໍ່ໄມ້ເຮືອນບ່າວແມັກມີຢູ່ສີ່ກໍເດີພີ່ນ້ອງ ສີ່ກໍອອກເບິດຄູ່ກໍດຽວນີ້. ນີ້ແຫຼະ ບໍ່ພວກໜໍ່ກໍນີ້ລະ ກໍນີ້ກໍອອກ. ນີ້ແຫຼະ ໜໍ່ ໜໍ່ມັນກໍຢູ່ໃນພຸ້ນລະເນາະ. ປືດເບິ່ງແຫຼະ. ສອງໜໍ່ເນາະ. ສອງສາມໜໍ່ພຸ້ນແຫຼະ ອອກຄູ່ກໍນະ. ໂອ້ ແໜງມັນກະ ມັນຊິຫັກໄປແກງມັນ. ຊິໂທຫາກັບສະປອງ ສະປອງເພິ່ນຢ້ານຍັງມາເອົາໂທລະສັບ ແລ້ວຈະໃຫ້ເຂົາເຮັດໃຫ້ເລີຍເນາະ ອັນນີ້. ກໍນີ້ກະກຳລັງອອກ ກໍນີ້ກະ ກະປ໋ອງເບຍໝູ ມືໃໝ່ໝູກະເບືອຂາຍລະ. ໄປເລາະໄປພຸ້ນ ຫາຕົ້ນໝາກສີດາພຸ້ນ. ວ່າໝາກສີດາບໍ່ປິດ ມືໃໝ່ປິດກິນມື້ລະໜ່ວຍ ແມ່ຜົວໃຫຍ່ລະ. ມະເຂືອກະ ໝາກແຕງນີ້ເຈົ້າຢຽບກ່ອນ. ລົດຢຽບ. ຄັນເຈົ້າບໍ່ຢຽບນີ້ໝາກແລ້ວໄດ້ຫາມຶງນັ້ນດອກ ມັນແມ່ນໝາກໂມນີ້ມັນຈະຫາກະໝາກ. ໄດ້ຂ້ອຍຢຽບລະຫາຕາຍໂລດໝາກໂມຂ້ອຍ. ເຮືອນລຸງເນາະ. ໝາກແລ້ວໄດ້ຫັ້ນເດ້ ໃຫຍ່ຈັກໜ້ອຍກໍໄດ້ກິນລະ. ຢ່າຂຶ້ນໄປຢຽບນະ ໂຄງໂຟມມັນຊິແຕກ. ບໍ່ໄດ້ຂຸດອັນມັນອັນນີ້ໄປກິນເນາະ. ຂຸດໄປກິນກໍໄດ້. ນີ້ເດ້ເຮີ້ຍ ຜັກຂ້ອຍເອົາອັນລວກມື້ນັ້ນນະ. ບໍ່ ພຸ້ນ ຜັກຂ້ອຍລວກມື້ນະພຸ້ນ. ບໍ່ ຂອງຂ້ອຍຫັ້ນມື້ນັ້ນຫັ້ນໂຕນີ້. ນີ້ໆ ເອົາຜັກນີ້ໄປລວກ. ຂ້ອຍຄິດວ່າມັນຊິເບື່ອ ບໍ່ເບື່ອ. ບໍ່ເບື່ອ ລະລະ. ອັນນີ້ກໍບໍ່ເບື່ອ ແຕ່ມັນຫຶນ. ອັນນັ້ນມັນຂິວ. ຜັກອັນນັ້ນ ພຸ້ນ ຂ້ອຍລວກຜັກອັນນັ້ນພຸ້ນ. ພຸ້ນ ໄປເບິ່ງຢູ່ພຸ້ນ. ປູ້ ຜົວຂ້ອຍຢາກກິນມັນ. ກິນໂລດ. ພໍໄດ້ຕົ້ມ. ເບິ່ງແດ່ ໝາກສີດາເຮືອນບ່າວແມັກ ປ້າ ເຕັມກົກເຕັມກອງ. ເຄືອໝາກໂມຫານີ້ມັນໝາກແລ້ວ. ໂອ້ຍ ໝາກກໍບໍ່ເປັນດອກ ຝົນບໍ່ຕົກໃສ່. ເພິ່ນກໍຮອດແດ່ແຫຼະ ມັນແມ່ນຜັກມັນກໍກິນເລີຍ. ບໍ່ ປູກເອົາໃນມັນ ເຮົາບໍ່ໄດ້ກິນແລ້ວກໍດອກມັນໄວ້ຫວ່ານ. ເຈັບ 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 ເຈົ້າເດັດ ໄອ້ຊິເດັດ ຄືໄປເຫັນບ່ອນເຈົ້າເດັດ. ເດັດຫຍັງ? ຜັກອັນນີ້. ນີ້ເດ້ ເດັດ ເດັດຍອດນີ້ເດ້. ມັນຄືບໍ່ເຫັນ. ນີ້ເດ້ຍອດນີ້. ຜັກຫຍັງບໍ່ຜົວນີ້? ຫຶ? ຜັກແນວກິນໃນບ້ານນີ້ໆໆ. ບໍ່ຈັກ ບໍ່ເຄີຍກິນ. ຄືກົງມາເນາະ. ໂອ້ຍ ເສຍດາຍຜັກອັນນີ້ເລີຍ ຫຼົງຄິດວ່າ ບັນຍາກາດຕອນເຊົ້າໆເນາະ ເຮືອນບ່າວແມັກ. ຫຼົງຄິດວ່າຜັກຊີ. ຜັກຂຶ້ນຊ້າຍ. ມັນແຫຼະ ມັນບໍ່ແມ່ນຜັກຊີ ຊິກິນ ຊິໄປຫອມ. ຕາເວັນກຳລັງຂຶ້ນ. ແກງໃສ່ໜໍ່ໄມ້ ມັນກໍໄປແຕ່ໜໍ່ໄມ້ແລ້ວ. ເອົາສາວປອງຫັ້ນຢາກມາຖ່າຍຄລິບເດີເຮີ້ຍ. ອັນເພິ່ນຢາກເຮັດຢູທູບຫັ້ນ ຢາກລອງຖ່າຍເບິ່ງກັບເຮົາຫັ້ນນະ. ເຄີຍວ່າ ຖ້າມັນອັນຢາກຖ່າຍແລ້ວ ຂ້ອຍຊິເຮັດ. ປະລຳວ່າ ຂ້ອຍຊິຮັບອ່ານດອກ ບໍ່ເປັນອ່ານ. ຜັກຕົ້ນຫຍັງເຮີ້ຍນີ້ເຮີ້ຍ? ຫຶ? ຕົ້ນຫຍັງ? ບໍ່ຈັກ. ໄປລວກກິນພີ່ນ້ອງມື້ນະ. ແຊບລວກອະ. ເກັບຖົງຢາງຖິ້ມກ່ອນ. ກົກອັນນີ້ເຈົ້າຄືບໍ່ຫຼົກໄປຕາກແຫ້ງ ເຄີຍໄປຕົ້ມກິນເຮີ້ຍ ຫຼົກເອົານີ້ ນີ້ໆໆ ງວງຊ້າງ ມັນມີຢູ່ທົ່ວ ບໍ່ໄດ້ອຶດ. ຫຼົກເອົາແຫຼະ ຫຼົກແຫຼະ ມັນຫົກນະ. ຢາ ມັນເອົາໄວ້ເຮັດຢາ. ເອົາ ກະໄປຕາກແຫ້ງ ມັນຈັ່ງເປັນຢາ ບໍ່ຕາກແຫ້ງມັນໄດ້ຊິເປັນ. ດີຄັນເທື່ອໄດ້ຫາອີ່ນາຍ ປ້າຕົວເດັກນ້ອຍທີ່ແມ່ຍັງມາຟັງ ແຕ່ເຊົ້າແມ່ທະລືຢູ່ ແມ່ທະລືໄປຫາເອົາໄດ້ອັນນີ້ຫາ. ກະວ່າໄປ ນີ້ ອີ່ເຕືອ ກະໄປຕາກແຫ້ງໄວ້ນີ້ ລາວໄປອັນ ລາວໄປຫາເອົາໄປຕາກແຫ້ງ ຕາກແຫ້ງໄວ້ຕົ້ມ ຫາໄປຕົ້ມ ໄປຫາໄປຕົ້ມ ຕົ້ມກິນນີ້ແຫຼະ ຕາກໄວ້ຕົ້ມກິນ. ລາວໄປຫາ ລາວໄປ ລາວໄດ້ຍິນວ່າມັນມີ ລາວກໍໄປຫາມາ ເກັບເດີເຮີ້ຍ ອັນນັ້ນກໍເກັບໄວ້ເປົ່າຫະ ງວງຢາງຫະ ເປົ່າ ເຮີ້ຍ ລ້າງແມ່ມື້ນີ້ຫະ ມື້ອື່ນມື້ຮືນີ້ໄດ້ຊິຮອດແລ້ວໄດ໋. ລ້າງອ່າງນ້ຳບໍ່? ບໍ່ ລ້າງຫ່ວງຢາງນີ້ນະ ລ້າງໄວ້ດີໆ ເຈົ້າຫັ້ນແຫຼະລ້າງເນາະ ລ້າງໄວ້ດີໆ ແລ້ວກໍຕາກໄວ້ ແລ້ວກໍມື້ນັ້ນແລ້ວກໍເປົ່າລະ ກິນອອກນອກເອົາເຮີ້ຍ ໄວ້ຈູດຢູ່ນອກ. ບໍ່ ນີ້ໆ ປະໂຮມກັນຢູ່ນີ້ ໄປແລ້ວເອົາໃສ່ລົດ ລົດມາເອົາ ຖິ້ມອອກມັນກໍປິວໄປ. ປິວທົ່ວແລ້ວກະ ນີ້ເຄືອຕົ້ນໝານີ້ ຫຼົກຖິ້ມໂລດ ເປັນຢາເດ້ເຮີ້ຍ ເຄືອຕົ້ນໝາ. ເອົາໄວ້ຕົ້ມກິນຊະ ກໍເປັນຢາເດ້ເຂົາເວົ້າ. ຢາຫຍັງ? ຢາດີພຽງເຂົາກິນຢູ່. ກິນກໍກິນແຫຼະເຈົ້າ ນັ້ນ ຫຼົກຖິ້ມ ເປັນຢາ ອັນເດີເປັນຢາ ຂ້ອຍບໍ່ຮູ້ວ່າເປັນຢາຫຍັງ. ຕັ້ງແຕ່ນ້ຳມັນແພງເນາະພີ່ນ້ອງ ລົດເຮົາກໍບໍ່ໄດ້ໃຊ້ງານເລີຍ ເປັນເດືອນແລ້ວ ບໍ່ໄດ້ອອກໄປທາງໃດເລີຍພີ່ນ້ອງ. ນ້ຳມັນລິດໜຶ່ງ ບ້ານເຮົາກະ 50 ພັນເນາະພີ່ນ້ອງເນາະ. ຊ່ວງນີ້ເຮົາກໍໃຊ້ແຕ່ລົດໄຟຟ້າ. ຫານອນເຢັນເຮົາເນາະ ແຕ່ບໍ່ໄດ້ສູ່ຂຶ້ນ ໂດນໆຂຶ້ນເທື່ອໜຶ່ງ. ບໍ່ມີໃຜເລີຍ ໄດ້ຄືຜີນີ້ ຜີໄປຢາກຂຶ້ນ ໄດ້ ຜູ້ໃດດີເບິ່ງດູ ຜູ້ໃດກໍຊິບໍ່ຂຶ້ນ ເຂົາລຸງດຳມາເຂົາຂຶ້ນ. ເບິ່ງແນ່ດອກໄມ້ພີ່ນ້ອງ ງາມໄປເລີຍ. ງາມເວີຍ. ເຮີ້ຍ ມານີ້ດູ ຊິຖ່າຍຮູບນີ້. ດີ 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 ນ້ອງຈະມາແລ້ວກໍພານ້ອງເຈົ້າເກັບເດີ. ມັນຊິມາມື້ນີ້ບໍ່? ດຸອີ່ຫຼີໄດ໋ເມຍປ້າແມັກ. ເຮີ້ຍ ດຽວຂ້ອຍເອົາລົດສາມລໍ້ມາໃສ່ເດີ ເຈົ້າເກັບເດີ. ຂ້ອຍຖອຍມາໃສ່ເດີ ແລ້ວກໍຫາເລາະເກັບ ຂັບໃສ່. ເບິ່ງໆ ໄປເອົາກ່ອນ. ໂອ້ຍ ເກັບມາ ເກັບມາໃສ່ລົດນີ້. ດຸອັນນີ້ຂ້ອຍກໍຢາກແພງຢູ່ເນາະພີ່ນ້ອງ. ຢ່າໄປທັບເດ້ອັນນະແກ້ວ. ຈະໄປທັບເນາະ ເອົາໄປຖິ້ມແຫຼະເນາະ ແມ່ນບໍ່? ເອົາໄປຖິ້ມ. ລ້າງເດີ ມັນຫຸງຢາງເດີ. ເຈົ້າຫັ້ນແຫຼະລ້າງເນາະ ຂ້ອຍເກັບມາໃຫ້ລະ. ເຈົ້າຊິເອົາໂທລະສັບໃຫ້ເອື້ອຍເຈົ້າບໍ່? ໂອ້ ລະວັງງູແງວແຂ້ວຂີ້ໂກະ. ດຸແບບນີ້ແດ່ ເກັບ ຫຼັງຈາກເກັບອັນນີ້ແລ້ວກໍໄປມ້ຽນເຮືອນບັດນີ້. ໂອ້ຍ. ແນມມ່ວງສາມລະດູພີ່ນ້ອງ ບ່າວແມັກກຳລັງແຕກຍອດເນາະ ຍັງບໍ່ອອກ ບໍ່ຄືເຮືອນຫຼັງນັ້ນ ບ່າວແມັກປູກໄວ້ອອກແລ້ວ. ໄປໃສ່ລົດກ່ອນ ມັນຊິເທ່ຍ. ໂອ້ ຂ້ອຍເປັນຜູ້ຖ່າຍທຳເດ້ ໃຫ້ຂ້ອຍເກັບໄດ້ຈັ່ງໃດ? ມາໃສ່ຕາກ້ອງແລ້ວບັດນີ້. ຫົກອີ່ຫຼີ ຫົກເທື່ອອີ່ຫຼີນະມັນ. ເກັບ ຂ້ອຍເຮັດໃຫ້ຢູ່ລະເຮືອນກໍໄດ້ ແມ່ນບໍ່? ເກັບໂລດ ມີບ່ອນໃດຫົກເກັບເອົາເບິດນະ ຝຸ່ນກໍເກັບເອົາໂລດນະ ແລ້ວກໍຍ້າຍໃສ່ແຖວນີ້ດອກ. ເກັບເອົາໂລດ ດຶງເອົາໂລດ ຮະ ໄປຟອກໄປເພີດລູກຮະ ມົດເຂົ້າໄປເຮັດຮັງໃສ່ເລີຍ. ຄັນແດງ. ໂອ້ ມີແຕ່ໄຂ່ມັນ ໂອ້ ໄຂ່ມົດຄັນແດງ ຂາວໆຢູ່ພີ່ນ້ອງເອີຍ ກັດນີ້ຄັນແທ້ເດ້. ຕາຍພຽງ. ຕາເວັນກໍກຳລັງພົ້ນຂອບຟ້າຂຶ້ນມາໜ້ອຍໜຶ່ງ ລູກກໍຍັງນອນບໍ່ຕື່ນເນາະພີ່ນ້ອງ ຕອນນີ້ກໍ ມັນຕື່ນຍ່າງອອກມາດອກ ມັນບໍ່ໄຫ້ດອກພີ່ນ້ອງ ດຽວນີ້. ຊິເຮັດກະສອບກັນເນາະ ຫັກຄຸມາເຮີ້ຍ ຫັກກະທັງ. ຂົນຂຶ້ນມາ ຂົນຂຶ້ນມາ. ຄັນດຸແບບນີ້ມັນບໍ່ໄດ້ຜິດກັນໄດ້ຢູ່ແຕ່ລະມື້ພີ່ນ້ອງ ຜິດຍ້ອນຂີ້ຄ້ານໄດ້ແຕ່ລະມື້ ບ່າວແມັກນີ້ຂີ້ຄ້ານ. ບໍ່ ຂ້ອຍ. ເພິ່ນກໍຮູ້ຈັກ. ໂອເຄນີ້. ເສື້ອໂຕນີ້ມັກໃສ່ເລີຍເດີພີ່ນ້ອງ 10 ມື້ກໍເຫັນໂຕດຽວນີ້. ໂອ້ ຍ ຢອກເຄີຍ. ແລ້ວບາງຄົນກໍເວົ້າໃຫ້ງົງເລີຍ. ນີ້ໆ ເກັບເບິດກາບໄມ້ນີ້ກະ. ເກັບຕ້ອງມັນເຫຼືອງ ມັນເຫຼືອງ ມັນເຫຼືອງເອີຍ. ເກັບໂລດ. ອັນນີ້ເກັບບໍ່ເປັນ ຄາ ຄາປູນ. ບໍ່ຕ້ອງເກັບ ດຶງເອົາ. ດຶງກໍບໍ່ໄດ້. ຕົວໃດ? ຕຸ່ມເນາະ. ປວດຕົວນີ້ກ່ອນ. ແຖວແຄມເຮືອນພຸ້ນກໍຫຼາຍເດ້ເຮີ້ຍ. ເມື່ອຍແລ້ວ ເມື່ອຍແດ່ລະ. ເມື່ອຍກໍເຮັດໃຫ້ໄດ້ລົດຄວາມອ້ວນ. ຂອງກິນນີ້ເກັບຢູ່ພຸ້ນເນາະ ເກັບເລາະມາພີ້ແຫຼະ ຊິເຕັມລົດແລ້ວພີ່ນ້ອງ. ຄັນຊິໄປບັດນີ້ຊື້ເຂົ້າໄປກິນເນາະ ຖືໄປໂຄກ ໄປໂຄກເນາະ. ເບິ່ງແນວແຕງຂ້ອຍປູກອອກບັກຫຼາຍເນາະ ແມ່ນບໍ່? ເພິ່ນວ່າຢາກມາ ຄືບໍ່ມາ ໃຫ້ຂ້ອຍແພງເຮັດໃດໃຫ້ລະກໍມາແຫຼະ. ບອກກະເຮົາເມືອເອົາເນາະ ໂທບອກ. ຕອນທ່ຽງກ່ອນ ຂ້ອຍຈັ່ງຊິກູ້ໃສ່ໄຟໄວ້. ກູ້ໄວ້ເມືອໃສ່ຫົວໃໝ່ເຮືອນຫຼັງນະ ເມືອອັນສຽບເຮືອນຫຼັງນັ້ນແຫຼະ. ໂຄງການນີ້ ສາຍຕົວນີ້ຫັ້ນບໍ່ໄດ້ແລ້ວ ໃຊ້ບໍ່ໄດ້ແລ້ວ ສີດຳ ຂິວຈົນວ່າມາດົມເບິ່ງດຽວນີ້ກໍດີ. ໄຟຊັອດເຮີ້ຍ. ມັນຈະຄົກໆແດ່ນະພີ່ນ້ອງ. ຫຼາຍເລີຍເນາະ ເຮີ້ຍ ເກີດເນາະ. ແນມອຶເກີດຢູ່ນີ້ພີ່ນ້ອງ ເຕັມຢູ່. ຕອນນີ້ເພິ່ນເກັບໄປຮອດເຕົາຖ່ານບໍ່ແມັກເລີຍ. ອັນນີ້ຄືເຕົາຖ່ານເດີພີ່ນ້ອງ ຈູດມາສອງເຕົາແລ້ວ ສາມເຕົາແລ້ວເນາະ. ເອົາໄມ້ລົງ ໄມ້ລົງ ແລ້ວກໍເອົາສັງກະສີອັດ ສ່ວນຮູຄວັນອອກກໍສອງຮູ. ຍັງ ເບິ່ງກ່ອນ ເຊົາເລີຍ ຈຸບ. ນີ້ແຫຼະພີ່ນ້ອງ ຢູ່ເຮືອນເຮົາເອງກະສະບາຍແດ່ໜ້ອຍໜຶ່ງ ເພາະວ່າເຮົາຢູ່ເຮືອນເນາະ ບໍ່ໄດ້ເຊົ່າຫ້ອງຢູ່ນະ ແລ້ວກະບໍ່ໄດ້ແບບວ່າພວກທີ່ເຮັດວຽກເຮັດງານເຂົາ ເຂົາກະ ອັນນີ້ເຮົາພັດຢູ່ເຮືອນເນາະ ນັ້ນແຫຼະ. ພີ່ນ້ອງ ຄລິບນີ້ກໍບາຍບາຍເດີ ຈົບຄລິບ. ນີ້ ຂ້ອຍຈະລໍມາເຮັດເທື່ອນີ້. ນີ້ ກິໂລພີ່ນ້ອງເອີຍ. ເຮັດໃສ່ບ່ອງດຽວ.